ສະບາຍດີ ມາພົບກັບຕູ້ສຸບັນບາລະມິດພີ່ນ້ອງ ຢູ່ໃນໄຮ່ເດີພີ່ນ້ອງເດີ. ມື້ນີ້ມາເບິ່ງເຂົ້າໄຮ່ ເສຍຫຍ້າເບິ່ງເຂົ້າໄຮ່ພີ່ນ້ອງ. ດຽວເຮົາຖ່າຍບັນຍາກາດ ເກັບບັນຍາກາດໃຫ້ທ່ານຜູ້ຊົມເບິ່ງ. ຖ້າຫາກຜູ້ໃດເຂົ້າມາ ຢ່າລືມກົດໄລ ກົດແຊ ກົດຊັບສະໄຄຣບໃຫ້ຕູ້ສຸບັນບາລະມິດເດີ. ເຮົາຈະເບິ່ງເຂົ້າໄຮ່ ແລ້ວກໍເບິ່ງບັນຍາກາດຢູ່ບ້ານ. ນີ້ກໍຄືເຂົ້າໄຮ່ເນາະພີ່ນ້ອງ ຢູ່ໄຮ່ເດີ. ອັນນັ້ນພາບບັນຍາກາດຢູ່ບ້ານ ບ້ານຈິກໍເນາະ ເມືອງເມິງເນາະພີ່ນ້ອງເນາະ ຢູ່ບ້ານຈິກໍ ເມືອງເມິງເດີ. ນີ້ພາບບັນຍາກາດຢູ່ບ້ານ ໂອ້ ວິວສວຍ ວິວສວຍງາມ. ເບິ່ງເຂົ້າໄຮ່ເດ້ນີ້ ເກັບຜັກນ້ຳເຕົ້າໄດ້ນິດໜຶ່ງ. ຫຍ້າກໍຕຶບ ເຂົ້າກໍຄືນ ສາລີກໍຄືນ. ນີ້ພາບບັນຍາກາດນີ້ ຢູ່ໄຮ່ນີ້ ປະມານນີ້ແຫຼະ ຊາວໄຮ່ຊາວສວນ. ຝົນກໍຕົກອີກພີ່ນ້ອງ ຝົນຍ້ອຍຝອຍລົງມາ. ເປັນຈັ່ງໃດທາງເໜືອທາງໃຕ້ນີ້ ເຂົ້າໄຮ່ດຽວນີ້ນະ ເລາະໄປເບິ່ງເຂົ້າໄຮ່ຢູ່ກາງໄຮ່. ບັນຍາກາດຕອນແລງ ຍາມແລງພີ່ນ້ອງ. ໂອເຄ ຍາມແລງ ບັນຍາກາດຢູ່ໄຮ່ນີ້ ຕອນແລງໆ ບ້ານເມືອງເຮົາກໍ ໂອ້ຍ ສວຍສົດງົດງາມ. ຍາມແລງກໍປະມານນີ້ແຫຼະ ໃນບັນຍາກາດຄຶກຄຶ້ມ. ກໍຍ່າງກັບໄປຢູ່ຕູບ ອັນນີ້ຕູບ ມັນຈະມີຫຼາຍບ່ອນ ຫຼາຍເຈົ້າ ພີ່ນ້ອງເດີ. ຍັງອີກຈັກ 3 ເດືອນ 2 ເດືອນ 3 ເດືອນປາຍ ກໍຈະໄດ້ເກັບກ່ຽວແລ້ວ ເຂົ້າຮອດເສັ້ນທາງແລ້ວ ຈະໄດ້ຍ່າງກັບຢູ່ຕູບ ແລ້ວກໍກັບບ້ານ. ຊິປິດຄລິບທາງນີ້ເດີພີ່ນ້ອງເດີ. ຈະມາຖ່າຍຮູບເບິ່ງເຂົ້າໄຮ່ ໃຫ້ FC ທຸກໆຄົນ ຜູ້ທີ່ຕິດຕາມ ຜູ້ທີ່ເບິ່ງ ກົດໄລ ກົດແຊ ກົດຊັບສະໄຄຣບໃຫ້ຕູ້ສຸບັນບາລະມິດເດີ. ມີສາລີພ້ອມ ມີສາລີ. ໃຜຢາກກິນກໍຄອມເມັນມາເດີ ຖ້າຢູ່ແຖວໆນີ້ກໍຈະຝາກໃຫ້ກິນ ມາເອົາຢູ່ເຮືອນກໍໄດ້ ຫຼືວ່າມາເບິ່ງເຂົ້າໄຮ່ກໍໄດ້.